ພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຈັດຂຶ້ນໃນວັນທີ 28 ພະຈິກ 2025 ນີ້ ຢູ່ທີ່ຫໍວັດທະນະທຳຂອງແຂວງ ໂດຍການເປັນປະທານ ແລະ ໃຫ້ກຽດປາຖະກະຖາຂອງທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ, ທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງ, ທ່ານ ຂວັນປະພັນ ເລື່ອງສີຈັນທອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫົວພັນ, ມີບັນດາທ່ານຄະນະປະຈຳພັກແຂວງ, ອະດີດການນຳຂອງແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ພະນັກງານລັດຖະກອນ ແລະ ພໍ່ແມ່ປະຊາຊົນອ້ອມຂ້າງແຂວງເຂົ້າຮ່ວມ. ທ່ານ ຄຳແພງ ໄຊສົມແພງ ເຈົ້າແຂວງແຂວງຫົວພັນ ໄດ້ຍົກໃຫ້ເຫັນຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ໄດ້ກາຍເປັນພື້ນຖານດ້ານສັງຄົມ, ການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ປະເທດຊາດມີຄວາມໜັກແໜ້ນ, ຮັບປະກັນລະບອບການເມືອງໃຫ້ຍືນຍົງຄົງຕົວ, ສາມາດຜ່ານຜ່າອຸປະສັກ, ສິ່ງທ້າທາຍທົດສອບຕ່າງໆ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ພັກວາງອອກ. ຕະຫຼອດໄລຍະ 50 ປີ, ແຂວງຫົວພັນໄດ້ຖືສຳຄັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສາມາດປົກປັກຮັກສາຄວາມໝັ້ນຄົງ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 207 ບ້ານ, ສ້າງບ້ານປ້ອມໝັ້ນສູ້ຮົບໄດ້ເຈັດບ້ານ, ກຸ່ມບ້ານສູ້ຮົບຕິດລຽນໄດ້ສອງກຸ່ມບ້ານ ແລະ ບ້ານແຫກສ່ຽວໄດ້ 22 ບ້ານ, ສ້າງບ້ານປ້ອງກັນຄວາມສະຫງົບໄດ້ 115 ບ້ານ, ສ້າງບ້ານປອດຢາເສບຕິດໄດ້ 124 ບ້ານ, ສ້າງໂຮງຮຽນປອດຢາເສບຕິດໄດ້ 123 ໂຮງຮຽນ, ໄດ້ຖືສຳຄັນການພັດທະນາຊັບພະຍາກອນມະນຸດເປັນໜ້າທີ່ແຖວໜ້າ, ໂດຍສະເພາະແມ່ນສຸມໃສ່ການປະຕິບັດຍຸດທະສາດໃນການປະຕິຮູບລະບອບການສຶກສາແຫ່ງຊາດ, ປັບປຸງຍົກລະດັບຄຸນນະພາບການຮຽນການສອນ, ການສຶກສານອກໂຮງຮຽນ, ຕາໜ່າງການສຶກສາໄດ້ຂະຫຍາຍລົງສູ່ຊົນນະບົດ, ສ້າງໂອກາດໃຫ້ເດັກ ແລະ ນັກຮຽນແຕ່ລະຊັ້ນໄດ້ເຂົ້າຮຽນຕາມເກນອາຍຸ. ຕາໜ່າງສາທາລະນະສຸກໄດ້ຂະຫຍາຍລົງສູ່ຊົນນະບົດເຂດຫ່າງໄກສອກຫຼີກຢ່າງທົ່ວເຖິງ. ວຽກງານວັດທະນະທຳທ່ອງທ່ຽວໄດ້ຮັບການປັບປຸງພັດທະນາດ້ານໂຄງລ່າງພື້ນຖານແຫຼ່ງທ່ອງທ່ຽວ, ການບໍລິການການທ່ອງທ່ຽວໄດ້ຮັບການປັບປຸງ ແລະ ພັດທະນາ. ວັດທະນະທຳທີ່ເປັນເອກະລັກຂອງຊາດ, ຂອງບັນດາເຜົ່າ ໄດ້ຮັບການອະນຸລັກປົກປັກຮັກສາ, ຖືສຳຄັນການຄຸ້ມຄອງແຮງງານ, ສົ່ງເສີມການພັດທະນາສີມືແຮງງານ ແລະ ການຈັດຫາວຽກເຮັດງານທຳໃຫ້ແກ່ແຮງງານພາຍໃນ ແລະ ໄປອອກແຮງງານຢູ່ຕ່າງປະເທດຈຳນວນໜຶ່ງ. ໄດ້ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດຕາມຄວາມເໝາະສົມ, ຖືເອົາການກໍ່ສ້າງພັກດ້ານການເມືອງແນວຄິດເປັນກົກ ແລະ ສອດຫ້ອຍໄປກັບທຸກວຽກງານ, ສ້າງພະນັກງານດ້ວຍຫຼາຍຮູບການ, ຫຼາຍລະດັບ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ໄດ້ປັບປຸງກໍ່ສ້າງພັກທາງດ້ານປະລິມານ ແລະ ຄຸນນະພາບເປັນປົກກະຕິຕໍ່ເນື່ອງ, ເຮັດໃຫ້ລະບົບການຈັດຕັ້ງຖັນແຖວພະນັກງານສະມາຊິກພັກ ແຕ່ແຂວງລົງຮອດບ້ານ ມີຄວາມເຂັ້ມແຂງຂຶ້ນເລື້ອຍໆ, ສາມາດເປັນແກນນຳໃນລະບົບການເມືອງຢ່າງແທ້ຈິງ. ການປາຖະກະຖາດັ່ງກ່າວ ເພື່ອເປັນການເສີມຂະຫຍາຍມູນເຊື້ອວັນຊາດທີ 2 ທັນວາ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄື ຄວາມເດັດດ່ຽວຍຶດໝັ້ນອຸດົມການສັງຄົມນິຍົມທີ່ພັກກຳນົດໄວ້ຢ່າງໜັກແໜ້ນ, ຕັ້ງໜ້າສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໃຫ້ເຊີດຊູນ້ຳໃຈຮັກຊາດ, ຕັ້ງໜ້າປຸກລະດົມຂະບວນການເຄື່ອນໄຫວຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດໃຫ້ປາກົດຜົນເປັນຈິງ, ເພີ່ມທະວີຄວາມສັກສິດແຫ່ງການຄຸ້ມຄອງລັດ, ຄຸ້ມຄອງສັງຄົມ, ຕັ້ງໜ້າບູລະນະປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຕັ້ງໜ້າປະຕິບັດ ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຈັດຕັ້ງປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າກັບສາກົນຢ່າງຕັ້ງໜ້າ, ເປັນເຈົ້າການປະຕິບັດນະໂຍບາຍແບບຫຼາຍທິດຫຼາຍຝ່າຍ ແລະ ຫຼາຍຮູບແບບ, ບົນພື້ນຖານເຄົາລົບເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ເມືອງລາວຈະຍືນຍົງຄົງໝັ້ນ ລາວຮ່ວມໃຈກັນ ຍືນນານໝັ້ນຄົງສັດທາ ໃຕ້ຮົ່ມໂພໄຊ ໃຫ້ເຮົາຊາວລາວປະຊາ ຍຶດໝັ້ນ.